ກອງປະຊຸມສະຫຼຸບຖອດຖອນບົດຮຽນກ່ອນກຳລັງສະແດງສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຂອງເຫຼົ່າຮົບປືນໃຫຍ່ໜ້າດິນ ໄດ້ຈັດຂຶ້ນໃນວັນທີ 10 ທັນວາ 2025 ໂດຍການເປັນປະທານຂອງສະຫາຍພັນເອກ ຂັນກາບ ຄັນທະຈັກ ຮອງຫົວໜ້າກົມປືນໃຫຍ່ໜ້າດິນ ຄະນະຮັບຜິດຊອບການຫັດແອບຝຶກຊ້ອມກ່ອນສວນສະໜາມເຫຼົ່າຮົບປືນໃຫຍ່ໜ້າດິນ, ມີສະຫາຍພັນໂທ ວົງເດືອນ ແກ້ວມະນີ ຫົວໜ້າການທະຫານກອງພັນໃຫຍ່ 605, ມີຄະນະພັກຄະນະບັນຊາພະແນກການກົມກອງ ພ້ອມດ້ວຍອ້າຍນ້ອງກ້ອນກຳລັງສວນສະໜາມເຂົ້າຮ່ວມ. ສະຫາຍພັນຕີ ສາຍຝົນ ສິລິຈັກ ຫົວໜ້າການເມືອງກອງຮ້ອຍກ້ອນສວນສະໜາມ ໄດ້ສະຫຼຸບການຈັດຕັ້ງຫັດແອບຝຶກຊ້ອມສວນສະໜາມ ແລະ ສະແດງສວນສະໜາມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ໄດ້ຕີລາຄາຜົນງານດ້ານດີ, ດ້ານຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ພາຍຫຼັງໄດ້ຮັບຄຳສັ່ງຈາກຂັ້ນເທິງກົມກອງ ໄດ້ຄັດເລືອກເອົາພະນັກງານນັກຮົບເຂົ້າຫັດແອບຝຶກຊ້ອມສວນສະໜາມ, ເຊິ່ງໄດ້ເລີ່ມແຕ່ຕົ້ນເດືອນກໍລະກົດເປັນຕົ້ນມາ. ຄະນະພັກຄະນະບັນຊາກອງພັນໃຫຍ່ ກໍຄືຄະນະຮັບຜິດຊອບຫັດແອບຝຶກຊ້ອມກ້ອນສວນສະໜາມ ໄດ້ເອົາໃຈໃສ່ໃກ້ຊິດຕິດແທດ, ເອົາໃຈໃສ່ສຶກສາອົບຮົມວຽກງານການເມືອງແນວຄິດ ໃຫ້ອ້າຍນ້ອງກ້ອນກຳລັງສວນສະໜາມເປັນປົກກະຕິ, ເຮັດໃຫ້ພະນັກງານນັກຮົບມີແນວຄິດອຸ່ນອຽນ, ທຸ່ນທ່ຽງ, ຫ້າວຫັນ, ມີຄວາມກະຕືລືລົ້ນ, ເອົາໃຈໃສ່ຫັດແອບເຕັກນິກບຸກຄົນຄົງທີ່, ເຄື່ອນທີ່, ລະບຽບບຸກຄົນ, ລະບຽບຮູບແຖວ, ຫັດແອບເປັນເທື່ອລະແຖວ, ກ້າວໄປເຖິງຫັດແອບລວມກ້ອນໃຫຍ່ ເພື່ອເຮັດໃຫ້ມີຄວາມເປັນເອກະພາບງົດງາມຄ່ອງແຄ້ວ. ເຊິ່ງຕະຫຼອດໄລຍະຂອງການຫັດແອບຝຶກຊ້ອມ, ມີຫຼາຍບັນດາບໍລິສັດ, ຫ້າງຮ້ານ, ອົງການຈັດຕັ້ງ ແລະ ຄອບຄົວການນຳພາກສ່ວນຕ່າງໆ ເຂົ້າມາສະໜັບສະໜູນຊຸກຍູ້ນ້ຳໃຈໃຫ້ອ້າຍນ້ອງກ້ອນສວນສະໜາມ ເປັນຕົ້ນນ້ຳດື່ມ, ເຄື່ອງດື່ມຊູກຳລັງ ແລະ ເຄື່ອງບໍລິໂພກອື່ນໆ ລວມມູນຄ່າທັງໝົດ 87 ລ້ານກວ່າກີບ. ສະຫາຍພັນເອກ ຂັນກາບ ຄັນທະຈັກ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ຜົນສຳເລັດຂອງກ້ອນກຳລັງສວນສະໜາມກອງພັນໃຫຍ່ 605 ທີ່ໄດ້ເອົາໃຈໃສ່ຫັດແອບຝຶກຊ້ອມ ແລະ ສະແດງສວນສະໜາມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໄດ້ມີຜົນສຳເລັດຢ່າງຈົບງາມ. ພ້ອມນີ້ຍັງໄດ້ເນັ້ນໜັກໃຫ້ອ້າຍນ້ອງກ້ອນກຳລັງສວນສະໜາມ ຈົ່ງພ້ອມກັນສືບຕໍ່ຫັດແອບຝຶກຊ້ອມໃຫ້ເປັນປົກກະຕິ ເພື່ອມີຜູ້ທີ່ມີເງື່ອນໄຂໄດ້ເຂົ້າຮ່ວມສວນສະໜາມຕາມແຜນການຂອງຂັ້ນເທິງວາງອອກ, ເປັນແບບຢ່າງໃຫ້ແກ່ກົມກອງໃນການຫັດແອບວິຊາງົດງາມ ແລະ ເພື່ອສິດສອນພະນັກງານນັກຮົບພາຍໃນກົມກອງໃຫ້ມີຄວາມເປັນເອກະພາບງົດງາມ ແລະ ຄ່ອງແຄ້ວ, ເອົາໃຈໃສ່ຄົ້ນຄວ້າຮ່ຳຮຽນທິດສະດີຫຼັກການ, ຍົກລະດັບຄວາມຮູ້ຄວາມສາມາດຂອງຕົນ ເພື່ອປະຕິບັດໜ້າທີ່ວິຊາສະເພາະເຫຼົ່າຮົບໃນໄລຍະໃໝ່ ແລະ ພ້ອມກັນເຮັດສຳເລັດໜ້າທີ່ທີ່ຂັ້ນເທິງມອບໝາຍໃຫ້.